ມາ ມາທຸກຄົນ ມື້ນີ້ມາກິນເມນູຕົ້ມອຶ່ງ. ໂອ້ຍ ຝົນຕົກເນາະ ຝົນຕົກກະ ຊ່ວງນີ້ກະອຶ່ງອອກ ອຶ່ງອອກ. ໂອ້ຍ ແມ່ໄຂ່ພີ່ນ້ອງ ແມ່ໄຂ່ເນາະ. ອັນນີ້ກະແຈ່ວ ຖົ່ວຜັກຍາວເນາະ ແລ້ວກະໝາກເຂືອ. ສຸດຍອດ. ກິນຕົ້ມອຶ່ງນຳກັນເດີ ກັບເຂົ້າໜຽວຮ້ອນໆ ກິນຄົນດຽວຄືເກົ່າ. ໂອ້ ສຸດຍອດເລີຍ. ຕົ້ມໃສ່ໃບມະຂາມອ່ອນເນາະ ໃສ່ໃບກະໂດນແດ່ຈັກໜ່ອຍ ເພາະວ່າບູຮານເພິ່ນວ່າເຮົາໃສ່ໃບກະໂດນ ເວລາເຮົາກິນອຶ່ງເຂົ້າໄປມັນຈະບໍ່ເມື່ອຍເນາະ. ຖ້າເຮົາກິນຕົ້ມອຶ່ງ ຫຼື ປີ້ງອຶ່ງ ມັນຈະເມື່ອຍເນາະ ສຸຂະພາບຄົນເຮົາມັນຈະເພຍ ແຕ່ວ່າອາຫານແຊບ ເຮົາຕ້ອງຫາວິທີໃຊ້ເນາະ ເພື່ອນໆ ລອງຕົ້ມໃສ່ເບິ່ງເນາະ ຕົ້ມໃສ່ໃບກະໂດນ ເວລາເຮົາກິນເຂົ້າໄປມັນຈະບໍ່ເມື່ອຍ. ປົກກະຕິເຮົາກິນຕົ້ມອຶ່ງ ຕື່ນເຊົ້າມາມັນຈະປວດຕົນປວດຕົວເນາະ. ກະດູກມັນແຂງໜ້ອຍໜຶ່ງ ອຶ່ງ. ຝົນຕົກກະໄປຈັບອຶ່ງ ຄົນດຽວເນາະ ກິນບໍ່ຫຼາຍ ຫ້າຫົກໂຕພໍແລ້ວ. ແມ່ໄຂ່ທັງນັ້ນ ແຊບໆ ມາເດີ. ອຶ່ງກະໄປເອົາພຸ້ນລະ ພູຊ່າງແຮ່ເນາະ ພູຊ່າງແຮ່ ໄກຈາກບ້ານບ່າວນ້ອຍໄປກະປະມານ 10 ກິໂລ 10 ປາຍກິໂລນະ. ຍັງບໍ່ທັນນັບຂຶ້ນພູເລີຍເນາະ ຍ່າງຂຶ້ນພູອີກ 2-3 ກິໂລ. ອາຫານມັນແຊບ ຢູ່ໃສໄປຫາເອົາ. ບາງຄົນກະກິນເນາະ ອຶ່ງ ບາງຄົນກະບໍ່ກິນ ແຕ່ສຳລັບບ່າວນ້ອຍເປັນອາຫານແຊບເນາະ. ສຸດຍອດ. ກິນເຂົ້າແລງນຳກັນເດີ. ອາຫານແຊບຂຶ້ນຢູ່ກັບຜູ້ມັກເນາະ ອາຫານແຊບຂຶ້ນກັບຜູ້ມັກ. ຖ້າໃຜບໍ່ມັກກະຂໍໂທດຂໍອະໄພນຳເນາະ. ອາຫານອີສານບ້ານນາເຮົາ ບໍ່ມີຫຍັງຫຼາຍ. ອາຫານກະມັນຈະບໍ່ໄດ້ຢູ່ໃນຮ້ານໃນຫໍເນາະ ມັນຢູ່ຕາມປ່າຕາມເຂົາຫຼາຍກວ່າ ກິນແບບບ້ານໆເຮົາ. ຫາໄດ້ອັນໃດກະກິນອັນນັ້ນເນາະ ກິນແບບງ່າຍໆ ຢູ່ແບບງ່າຍໆ ຂໍແຕ່ມີແນວກິນ ມີປັດໄຈສີ່ຢູ່ໄດ້ເນາະ. ຖ້າຂາດປັດໄຈສີ່ຢູ່ບໍ່ໄດ້ແລ້ວລະເນາະ. ຖ້າມີປັດໄຈສີ່ເຂົ້າມາກະ ຢາກໃຫ້ມັນສົມບູນແບບ ກະມີສຸລານາລີຕື່ມເນາະ. ໄຂ່ອຶ່ງພີ່ນ້ອງ ໄຂ່ອຶ່ງ ສຸດຍອດ. ໄຂ່ມັນຄັກເດີພີ່ນ້ອງເດີ ໄຂ່ອຶ່ງເດີ. ຍາມນີ້ມັນກໍໄຂ່ຫຼາຍເນາະ. ຊິໃຫ້ພີ່ນ້ອງເບິ່ງ ໃຫ້ພີ່ເພື່ອນໄດ້ເບິ່ງ ໄຂ່ອຶ່ງເນາະ ສົດໆເລີຍ. ສຸດຍອດ ສຸດຍອດ. ຈ້ຳແຈ່ວຈັກໜ່ອຍເນາະ. ມະເຂືອພໍດີກັດ. ຖົ່ວຝັກຍາວ. ຫຼັງປີໃໝ່ຝົນຈະຕົກເນາະ ມັນຕົກກໍອຶ່ງອອກ. ອັນນີ້ຕັບ ຕັບອຶ່ງເນາະ ແຊບເດີ. ເຮົາກໍໃບເອົາບີມັນອອກ ເພາະວ່າຖ້າມີບີມັນຈະຂົມແຮງ ຂຶ້ນກັບຜູ້ມັກ. ບາງຄົນກໍມັກຂົມກໍກິນໄດ້ເນາະ. ຖ້າບໍ່ມັກຂົມກໍກິນບໍ່ໄດ້. ແຕ່ບ່າວນ້ອຍມັກທີ່ສຸດກໍຄືໄຂ່ອຶ່ງ. ໄຂ່ອຶ່ງສຸດຍອດ ມັນ ລົດຊາດມັນຈະມັນເນາະ ໄຂ່. ນ້ອງໄຂ່ເຕັມທ້ອງເລີຍ ກິນຕົວດຽວນີ້ກໍຊິບໍ່ໝົດລະ. ໃຫ້ພີ່ເພື່ອນໄດ້ເບິ່ງເນາະ. ໄຂ່ ນີ້ຄືໄຂ່ອຶ່ງເນາະ ມັນກໍຄືດຽວໄຂ່ກົບໄຂ່ຂຽດນີ້ແຫຼະ. ໄຂ່ອຶ່ງຄືດຽວໄຂ່ກົບໄຂ່ຂຽດ ຄືກັນເນາະ ແຕ່ວ່າລົດຊາດມັນຈະອະລ່ອຍກວ່າ ແຊບກວ່າ. ໄຂ່ກົບໄຂ່ຂຽດມັນຈະສີຂາວໆ ໄຂ່ອຶ່ງມັນຈະຫອມມັນ. ຕົ້ມໃສ່ໃບມະຂາມອ່ອນ. ກິນຄົນດຽວເໝືອນເຄີຍ ເໝືອນເດີມເນາະ. ຖ້າໄປຊື້ຊາວບ້ານມານີ້ ກິໂລໜຶ່ງອາດຕົກຢູ່ປະມານ 200 ຫາ 300 ບາດນະ ປະມານໂລ 300 ເນາະ. ຄັນຕີເປັນເງິນລາວເຮົາກໍຕົກຢູ່ປະມານ 140,000 150,000 ພຸ້ນລະ 150,000 160,000 ຂຶ້ນໄປຈຶ່ງໄດ້ກິນເນາະ. ແຖວບ້ານນອກ ຖ້າເຂົ້າໄປໃນເມືອງກໍປະມານ 200,000. ຊາວບ້ານເພິ່ນໄປກ້ານໄດ້ຫຼາຍເພິ່ນກໍຂາຍ ເພາະວ່າອຶ່ງທຳມະຊາດມັນຈະແຊບ ອະລ່ອຍກວ່າອຶ່ງລ້ຽງເອົາໃນຟາມເນາະ. ລ້ຽງເອົາ ອຶ່ງລ້ຽງເອົາມັນກໍແຊບຢູ່ ແຕ່ວ່າລົດຊາດມັນຈະແຕກຕ່າງກັນ. ຂອງທຳມະຊາດມັນກໍອະລ່ອຍໄປອີກແບບໜຶ່ງ ວິຕາມິນສູງ ຫາກິນຍາກ. ຄົນເຮົາມັນຊອບທ້າທາຍເນາະ ມັກທ້າທາຍ ແນວໃດໄດ້ມາຍາກໆແຮ່ງມັກ. ກິນອຶ່ງເຮົາຈະກິນສຸ່ມສີ່ສຸ່ມຫ້າບໍ່ໄດ້ເນາະ ກະດູກມັນແຂງ. ມັນບໍ່ຄືກິນກ໋ວຍຕຽວແລ້ວ ຕັກຄຸຍເອົາ ຄຸຍເອົາເນາະ. ອຶ່ງເຮົາຕ້ອງກິນຖືກຈັງຫວະລີລາມັນແຫຼະ ເພາະວ່າກະດູກມັນແຂງເນາະ. ດູກແຂ້ງດູກຂາມັນແຂງ ດູກແອວ ດູກຫຍັງມັນແຂງເນາະ. ຄລິບນີ້ເອົາໄວ້ຊ່ຳນີ້ເນາະ ຄລິບໜ້າຄ່ອຍວ່າກັນໃໝ່. ຖ້າພີ່ເພື່ອນ ຝາກກົດໄລ ກົດຊັບສະໄຄຣບ໌ໃຫ້ເດີ. ຫາກັນໝົດສອງໂຕ. ຍັງອີກສີ່ໂຕ ໝານ້ອຍຕົ້ມຫົກໂຕເນາະ ຕົ້ມຫົກໂຕ. ສຳລັບຄລິບນີ້ຊ່ຳນີ້ເນາະ ຄລິບໜ້າພົບພໍ້ກັນໃໝ່. ຂອບຄຸນພີ່ເພື່ອນທີ່ກົດຊັບ ກົດໄລ ກົດແຊໃຫ້ເນາະ ເປັນກຳລັງໃຈໃຫ້ບ່າວນ້ອຍ ມາຮັບຊົມແຕ່ຕົ້ນຈົນຈົບເນາະ ຂໍຂອບໃຈ.